ໃນຕອນເຊົ້າຂອງວັນທີ 14 ຕຸລາ, ທ່ານພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງລາຊະອານາຈັກກຳປູເຈຍ ພ້ອມຄະນະ ໄດ້ເຂົ້າວາງພວງມາລາທີ່ອະນຸສາວະລີນັກຮົບນິລະນາມດາວແດງ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 13 ຫາ 16 ຕຸລານີ້. ການວາງພວງມາລາໃນຄັ້ງນີ້ ເພື່ອສະແດງຄວາມເຄົາລົບຮັກ, ນ້ຳໃຈຕໍ່ສູ້ຢ່າງພີລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດທີ່ເສຍສະຫຼະຊີວິດ, ເລືອດເນື້ອ ເພື່ອພາລະກິດປະຕິວັດຢ່າງພີລະອາດຫານ. ເວົ້າສະເພາະກໍຄືນັກຮົບປະຕິວັດທີ່ເສຍສະຫຼະຊີວິດເລືອດເນື້ອ ເພື່ອດິນແດນອັນຄົບຖ້ວນ ແລະ ປະຊາຊົນຢ່າງອົງອາດກ້າຫານ. ພາຍໃຕ້ການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຈົນສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງ ແລະ ປະກາດເອກະລາດສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ. ເຊິ່ງຄຸນງາມຄວາມດີອັນໃຫຍ່ຫຼວງນັ້ນ ໄດ້ຖືກຈາລຶກໄວ້ໃນຈິດໃຈຂອງປະຊາຊົນລາວທັງຊາດຕະຫຼອດໄປ.